ຈັບນາງອ່ອນເນາະ ເຂົ້າກ່ອງແກ້ວ. ມັນເລີ່ມໃຫຍ່ແລ້ວ ແຂງຕົວແລ້ວ ແຂງຂຶ້ນມາແລ້ວ ແຂງ. ຂ້ອຍປ່ອຍມົດສົ້ມສອງໂຕເນາະ ແຂງແຮງລົງໄປມື້ວານນີ້ ມັນບໍ່ໜີໄປໃສ. ຜູ້ຍິງທີ່ແຂງກະດ້າງ ຈະເຮັດໃຫ້ຄອບຄົວຂັດແຍ່ງກັນຫຼາຍຂຶ້ນ, ຈະເຮັດໃຫ້ອັດຕາການຢ່າຮ້າງສູງຂຶ້ນເຊັ່ນກັນເນາະ. ແລ້ວການກີດກັ້ນ ເປັນຫຍັງຂ້າພະເຈົ້າຈຶ່ງບໍ່ຍອມເລື່ອງການກີດກັ້ນ? ເພາະວ່າການກີດກັ້ນມັນຈະໄປທຳລາຍສາມເຖິງສີ່ຊົ່ວຄົນເນາະ, ເຊັ່ນພໍ່ແມ່ປັດຈຸບັນ, ເຊັ່ນລູກ, ເຊັ່ນຫຼານ, ຍັງເຊັ່ນເຫຼັ້ນອີກ ເຫັນເນາະ. ນີ້ແມ່ນບົດຮຽນຈາກລາຊະວົງຂອງຈີນເນາະ, ມັນຈະລາຊະວົງຖັງ ແລະ ລາຊະວົງຊິງ ສຸດທ້າຍລົ້ມສະຫຼາຍ ກໍຍ້ອນວ່າຜູ້ຍິງທີ່ແຂງກະດ້າງນີ້ເນາະ. ເມື່ອລາຊະວົງ ຫຼືວ່າການນຳເນາະ ມີການກີດກັ້ນ ກໍຈະເຮັດໃຫ້ສັງຄົມທຸກຍອມຍ່າເນາະ, ຂາດຄວາມຍຸຕິທຳ. ຮຽນເອົາຈາກລາຊະວົງນີ້ເນາະ. ບໍ່ຕ່າງຫຍັງກັບຫຼານຂອງຂ້ອຍເນາະ, ເມື່ອເຂົາເຈົ້າປະສົບສຳເລັດແລ້ວ ເຂົາເຈົ້າຕາມຫາພໍ່ເຂົາເຈົ້າ. ທີ່ຈິງພໍ່ເຂົາເຈົ້າໜີຈາກແມ່ແຕ່ຕອນຍັງນ້ອຍເນາະ, ໂດຍທີ່ວ່າບໍ່ໄດ້ມີການກີດກັ້ນ. ເຖິງວ່າເຂົາຈະປະສົບສຳເລັດສ່ຳໃດກໍຢ່າ, ແຕ່ວ່າເຂົາກໍຮູ້ສຶກວ່າມີສິ່ງທີ່ຂາດຫາຍໄປ. ເປັນຫຍັງຂ້ອຍບໍ່ໃຫ້ລູກຢູ່ໃນສະພາບແວດລ້ອມທີ່ກີດກັ້ນຂ້ອຍ? ເພາະວ່າເຂົາເຈົ້າຈະສອນແນວທີ່ບໍ່ເປັນກາງແນ່ນອນ.